ແມ່ນໜູລາຍ. ຮຽບຮ້ອຍ ຫຼັງ ເຂົ້າຕາບາດນີ້. ໂອ້ຍເນາະ ເຕັມໆ ເຕັມໆເລີຍ. ມີໝາກກໍໄດ້ແລ້ວ. ແຕ່ມັນຄຸຍເອົານຳໝໍ້ເນາະ. ຕຳແບບເປັນເມັດຢູ່ນະນີ້ ບໍ່ຕ້ອງເອົາມົນຄັກ ຍັງເປັນເມັດໆຢູ່ເນາະ. ປາໂຕ ມາມື້ນີ້ຖືວ່າງາມແລ້ວພີ່ນ້ອງເນາະ ເຮືອນຫຼັງນີ້ ບັກໃຫຍ່ເນາະ ເຮັດງາມອີ່ຫຼີພີ່ນ້ອງເນາະ ເຮືອນໄມ້. ປາໂຕ ປະຕູກໍບັກໃຫຍ່ເນາະ. ທາງນີ້ເພິ່ນກໍຕັດຕົ້ນໄມ້ອອກມື້ວານນີ້ ບຸກເບີກທີ່ຕໍ່ເຮືອນຄົງເຮືອນຄົວອອກນີ້ເນາະ. ເອົາ ພີ່ນ້ອງເອີຍ ຄືເກົ່າເນາະ ມື້ນີ້ກະພົບພໍ້ກັນ ມື້ນີ້ກະຊິມາຫານ້ອງປັອບຄືເກົ່າເນາະ ທັງໝູ່ຄູ່ກັບໄປເລີຍເນາະ ມາຫາທາງນ້ອງເພິ່ນກ່ອນ. ມື້ນີ້ກະຖືວ່າເຫັນພາບບັນຍາກາດຕອນເວັນໆແດ່ພີ່ນ້ອງ ກະຖືວ່າບໍ່ຄ່ຳປານໃດ 5 ໂມງປາຍເນາະ ເວລານ້ອງເພິ່ນເລີກງານເນາະ ມາໄດ້ສະເພາະເວລານີ້ພີ່ນ້ອງເອີຍເນາະ. ເວລາອື່ນນີ້ມາບໍ່ໄດ້ ເພາະວ່ານ້ອງເພິ່ນບໍ່ໄດ້ຢຸດງານເດ້ເນາະ. ເອົາ ມື້ນີ້ກະກັບບ້ານກ່ອນເນາະ ມີແຕ່ວ່າພຸ້ນແຫຼະ ກັບມາຮອບໜ້າຈັ່ງດຳເນີນການເລື່ອງດິນດອນຕອນຫຍ້າພີ່ນ້ອງເອີຍ ເພາະວ່າເງິນນີ້ກະຄືຊິຄົບເບິດແລ້ວເນາະ ສຳລັບຈຳນວນເງິນທີ່ວ່າສົມທົບຊື້ດິນຊື້ດອນເນາະ. ເພາະວ່າບ່າວລີກະກຳລັງເດີນທາງມາມື້ນີ້ພີ່ນ້ອງເນາະ ສວນທາງກັນພໍດີເນາະ. ກະຍັງມີຜູ້ສະຫຼັບຂຶ້ນມາເນາະ. ເອົາ ມື້ອື່ນມື້ຮືພໍ້ກັນໃໝ່ ມາຫາທາງນ້ອງເພິ່ນລ່ຳລາກັນກ່ອນພີ່ນ້ອງເອີຍເນາະ. ອາກາດມື້ນີ້ກະຝົນບໍ່ຕົກພີ່ນ້ອງເອີຍເນາະ ຝົນບໍ່ຄ່ອຍມືດປານໃດມື້ນີ້. ແລ້ວທົ່ວເບິດແລ້ວບໍ່ເນາະ ໂອ້ ກວາດເຮືອນກວາດຊານຢູ່ ກະຕອບກະຕູບລາວນີ້. ຫາກະເລີກວຽກເລີກງານເນາະ ເລີກມື້ນີ້ຊິມີຫຍັງເຮັດເດ້ມື້ນີ້ ເມນູລາວນີ້ບໍ່? ແກງໜໍ່ໄມ້. ຮະ? ແກງໜໍ່ໄມ້. ໄດ້ເມນູແກງໜໍ່ໄມ້ບໍ່ມື້ນີ້? ໂດຍ. ເອົາເດ້ ຍັງນ້ອຍເຂົ້າ ນ້ອຍເຂົ້າບາດນີ້ ມາເປີດໃຫ້ແມ່. ໂອ້ ແຄບເຂົ້າ ແຄບເຂົ້າ ມັນຈົນຊິເຂົ້າບໍ່ໄດ້ແລ້ວເນາະ. ໂດຍ. ໂພດໂພພີ່ນ້ອງເອີຍ. ສະບາຍດີ. ໂດຍ. ໂອ້ຍ ອັນລຳບາກນຳອັນທາງເຂົ້ານີ້ເດ້ເນາະ. ໂດຍ. ໂອ້ຍ ບອກໃຫ້ມ້າງຖິ້ມ ມ້າງຖິ້ມ ນີ້ ກະໂຕແຮງໃຫຍ່ອອກ ໃຫຍ່ອອກ ບັດນີ້ຮູນີ້ມັນນ້ອຍບາດນີ້ເນາະ. ຫາກະມາບໍ່? ໂດຍ. ຫາກະມາຮອດເນາະ. ໂດຍ. ໄດ້ເມນູແກງໜໍ່ໄມ້ມື້ນີ້. ໂດຍ ແກງໜໍ່ໄມ້. ໂອ້ ອາຫານຫຼັກອີ່ຫຼີເດ້ອັນນີ້ເນາະ. ໂດຍ. ໃຜໄປຫາ? ແມ່. ແມ່ບໍ່? ໂດຍ ແລ້ວແມ່ກໍຕົ້ມຖ້າໄວ້. ຕົ້ມຖ້າໄວ້. ໂດຍ. ເຕັມໝໍ້ເລີຍບໍ່? ຫຶ? ເຕັມໝໍ້ເລີຍບໍ່? ບໍ່ເຕັມ. ບໍ່ເຕັມບໍ່? ໂດຍ. ໂອ້ ນີ້ເດ້ພີ່ນ້ອງເອີຍເນາະ. ອີຫຍັງນີ້ນະ? ຜັກນ້ອງເກັບມາໃຫ້. ອັນນີ້ເປັນໃບໝາກພິກ ແລ້ວກະເຂົາເອີ້ນວ່າແນວໃດ? ຍອດໝາກອຶບໍ່? ແມ່ນ. ດອກໝາກອຶເນາະ. ໂດຍ. ຊິໃສ່ແກງໜໍ່ໄມ້. ໂດຍ. ເພາະວ່າຢານາງບໍ່ມີນີ້ ເຮົາໃສ່ໃບໝາກພິກກໍໄດ້. ໂດຍ ຕຳໃບໝາກພິກເອົາ. ຕຳໃບໝາກພິກເອົາພີ່ນ້ອງ. ໂດຍ. ເຂົ້າໜຶ້ງແລ້ວບໍ່? ໜຶ້ງແລ້ວ. ໜຶ້ງແລ້ວ ນ້ອງເປັນຄົນໜຶ້ງເບິດ. ເຂົ້າໜຶ້ງແຕ່ເວັນແດ່ເນາະ. ໂດຍ. ກໍບໍ່ເວັນເດ້ພີ່ນ້ອງ ຄາວດຽວໜຶ່ງຊິ 6 ໂມງແລ້ວເດ້ເນາະ. ວ່າຖ້າເວລານ້ອງເພິ່ນເລີກງານນີ້ມັນຄາວດຽວນະ. ຫຶ? ຖ້າແບບເວລາເຈົ້າເລີກງານນີ້ເດ້ ເລີກກໍ 5 ໂມງແລ້ວເນາະ. ໂດຍ. ແຕ່ມາຮອດພີ້ກໍ 5 ໂມງປາຍ 5 ໂມງເຄິ່ງແລ້ວພີ່ນ້ອງ. ໂດຍ. ຄາວດຽວກໍຊິ 6 ໂມງເນາະ. ໂດຍ. ເອົາ ຈັກໜ່ອຍບ່າວລີມາຮອດໄດ໋ນີ້. ຊິມາຢູ່ເຮືອນນຳບໍ່? ຮະ? ມາຢູ່ເຮືອນນຳບໍ່? ລາວຊິມາພີ້ໄດ໋ນີ້. ມານີ້ບໍ່? ຊິມາຫາໄດ໋ນີ້. ບ່າວລີມາຕະຫຼົກເດ້ເນາະ. ໂດຍ. ມັກຫົວ. ລາວມັກຫົວບໍ່? ໂດຍ. ສອນດູ ສອນສຽງຫົວລາວດູ ສອນດູ. ບໍ່ເປັນ. ລາວຊິມັກຫົວບ່າວລີເນາະ. ໂດຍ. ຫົວໄດ້ຕະຫຼອດພີ່ນ້ອງເອີຍ. ພາະວ່າລາວອາລົມດີເນາະ. ໂດຍ. ສຽງຫົວເປັນເອກະລັກນະລາວນະ. ທາງອັນນ່າ ຜູ້ອັນນ່ານັ່ງຟັງນີ້ກໍຫົວຕາມແລ້ວ. ແມ່ນ. ຮ້ອນອົບເອົ້າເນາະມື້ນີ້ເນາະ. ໂດຍ. ຄືບໍ່ມີລົມມື້ນີ້ ໂອ້ ແປກໆ ພີ່ນ້ອງເອີຍ ບໍ່ຄ່ອຍມີລົມປານໃດ. ແບບຄັນຝົນຕົກມັນກະຊິບໍ່ຮ້ອນຫຼາຍປານໃດ ແຕ່ນີ້ຝົນບໍ່ຕົກເດ້. ຝົນຕົກບໍ່ຮ້ອນ ແຕ່ວ່າໄຟຟ້າດັບເນາະ. ໂດຍ. ໄຟຟ້າກໍດັບ ອັນນີ້ໃຄແນ່ ມັນຮ້ອນເນາະ ເຫື່ອແຕກເຫື່ອແຕນມາບຸນກໍໄດ້. ອ້າຍເພິ່ນມາຜູ້ດຽວບໍ່? ໂດຍ ໜ້າຈະມາຜູ້ດຽວເນາະ. ພໍດີແຫຼະ ລາວມາ ອ້າຍກໍກັບບາດນີ້. ໂດຍ. ສວນທາງກັນນະ ບໍ່ຮູ້ວ່າລາວມາຮອດໃສລະ. ດຽວແລ້ວຊິໂທຖາມລາວກ່ອນ ພີ່ນ້ອງເອີຍ. ນີ້ກະຊິພໍດີລະ ປະມານ 6 ໂມງ ພີ່ນ້ອງເອີຍ ຈັ່ງເດີນທາງເນາະ. ອ້າຍເຂົ້າມາແຕ່ເຮືອນເລີຍບໍ່? ໂດຍ ບໍ່ ມາແຕ່ພຸ້ນ ມາແຕ່ຫາສາວກອງມີ. ໂດຍ ໂດຍ. ມາພີ້ລະພີ່ນ້ອງ. ຮ້ອນແທ້. ຄົນຢູ່ບ້ານສະກີນີ້ແບບ ຢູ່ອ້າຍເຂົາໄປເຮັດເຮືອນໃຫ້ບໍ່? ສະກີຫຍັງ? ສະກີນ້ອຍບໍ່? ອັນນີ້ໃຫຍ່ບໍ່? ໂດຍ. ໂດຍ ສະກີນ້ອຍກະມີຢູ່. ເຫັນເຂົາມາຊື້ເຄື່ອງເດ້ ເຂົາບອກວ່າ ມາຖາມເບິ່ງປະຕູ ເຂົາບອກວ່າຖ້າໃຫ້ໄດ້ເງິນກ່ອນແລ້ວຈຶ່ງມາຊື້. ບໍ່ ຕອນນີ້ບໍ່ມີ. ບໍ່ມີບໍ່? ບໍ່ ບໍ່ໄດ້ເຮັດ ເຮັດແຕ່ເຫິງແລ້ວ ຊິເປັນປີແລ້ວ. ລາວຢູ່ບ້ານໃດວະ? ແຕ່ລາວຮູ້ຈັກຂ້ອຍ ຂ້ອຍພັດບໍ່ຮູ້. ລາວບອກວ່າ ອ້າວ ຢູ່ບ້ານສະກີຄືກັນ ແຕ່ຈັກບ້ານໃດ. ລາວບອກວ່າຮູ້ຈັກ. ເພາະວ່າເຮືອນອັນເຮັດໃຫ້ນະ ມີສາມຫຼັງເນາະ. ບໍ່ຮູ້ຄືກັນ. ສາມຫຼັງຢູ່ບ້ານສະກີນະ. ແມ່ນບໍ່? ແຕ່ວ່າແລ້ວບໍ່ແລ້ວ ໄດ້ຄົບປີໜຶ່ງບໍ່ລະ ແຕ່ລະຫຼັງ. ອໍ ຮອດຂວບປີແລ້ວ. ແລ້ວນີ້ເຂົາມາຖາມຊື້ປະຕູບໍ່? ຊື້ຫຍັງກໍບໍ່ຮູ້ນະ ເຂົາບອກວ່າຄົນເຂົາເຮັດໃຫ້. ຄົນເຮັດໃຫ້ໃຜເນາະ ຫຼັງໃດເດ້ບາດນີ້? ບໍ່ຮູ້ຄືກັນ ຈັກບ້ານສະກີໃດ ຫຼືວ່າບ້ານເທິງນີ້ບໍ່ ເອີ້ນບ້ານສະກີຄືກັນ ກໍບໍ່ຮູ້. ຂ້ອຍຖາມວ່າ ລາວບອກວ່າຖ້າໃຫ້ເງິນໄດ້ກ່ອນເດີ ເພາະວ່າດຽວນີ້ເງິນຍັງບໍ່ທັນໄດ້ ມາຖາມຊື່ໆ. ແຕ່ເຂົາບອກວ່າເຂົາຮູ້ຈັກຂ້ອຍ ຂ້ອຍເລີຍອຶດ. ຜູ້ຍິງຜູ້ຊາຍ? ຜູ້ຍິງນຳ. ບໍ່ຮູ້ຄືກັນ ມີທັງຜູ້ຍິງແລະຜູ້ຊາຍມານຳ. ບໍ່ຈັກຄືກັນບາດນີ້. ໂດຍ. ຢູ່ໃສເດ້ບາດນີ້ເນາະ? ໂອ້ ຜູ້ຍິງກັບຜູ້ຊາຍ ຂີ່ລົດຈັກບໍ່? ກີ້ນີ້ບໍ່? ເຫິງແລ້ວ ປະມານຕອນບ່າຍ ຕອນ 3 ໂມງບໍ່ ປະມານນັ້ນແຫຼະ 3 ໂມງ 4 ໂມງ. ລົດຈັກສີຂຽວບໍ່? ກໍບໍ່ໄດ້ສັງເກດຢູ່ ເພາະວ່າຂ້ອຍລ້າງຖ້ວຍຢູ່ ເພິ່ນເຂົ້າມາແລ້ວຂ້ອຍກໍຂາຍ. ຜູ້ຍິງກັບຜູ້ຊາຍນີ້ເຫັນ ຄືເຫັນແຕ່ທາງພໍ່ນ້ອງໄຊນະ ເຫັນລາວວ່າຊິອີ່ຫຍັງ ໃສ່ປະຕູໃຫ້ສາວຫຼ້າເພິ່ນນະ. ໂດຍ. ໃສ່ບານປະຕູ ເຫັນລາວວ່າບາງທີນີ້ເນາະ. ໂດຍ. ຄືຊິແມ່ນນັ້ນລະ. ລາວຢູ່ບ້ານສະກີນ້ອຍບໍ່? ບໍ່. ຢູ່ບ້ານໃດ? ລາວພຸ້ນ ຢູ່ບ້ານອາໄລ. ຖ້າວ່າຖາມວົງກົບນະ ຄິດເຫັນແຕ່ຜູ້ດຽວ. ແຕ່ລາວບອກວ່າບ້ານສະກີ. ບໍ່? ໂດຍ ລາວບອກວ່າລາວຮູ້ຂ້ອຍ. ຈັ່ງຫວະ. ຂ້ອຍບອກ ຂ້ອຍກໍເລີຍບອກວ່າ ເອົ້າ ຂ້ອຍກໍງົງ ແຕ່ກໍ ໂດຍ ໂດຍ ແປັບໜຶ່ງ. ເອົາເນາະ ດັງໄຟເຮັດແກງໜໍ່ໄມ້ມື້ນີ້ເນາະ. ໂດຍ. ໃບຍານາງນີ້ແມ່ນເອົາເປັນໃບໝາກພິກເນາະ. ໂດຍ. ເລີ່ມດຳເນີນການເລີຍແລ້ວນີ້ເນາະ. ມີປາແດກໃສ່ຢູ່ບໍ່ມື້ນີ້? ບໍ່ມີ. ອີກແຫຼະ. ໂດຍ. ອ້າວ ເນາະ. ໝາກເຜັດແຕ່ວານນີ້ກໍຍັງ ມີແຕ່ເທົ່ານີ້ແຫຼະເນາະ ຂອງຢູ່ຂອງກິນເນາະ. ໂດຍ. ໄປລ້າງກ່ອນ. ມັນຊິພໍບໍ່ ແນວໃສ່ເຈົ້າ? ພໍ. ຫຶ? ພໍຢູ່. ພໍບໍ່? ໂດຍ. ໃບໝາກພິກໃສ່ແທນຢານາງເນາະ. ໂດຍ. ມັນອາໄສເຮັດໃຫ້ມັນຂຽວຊື່ນະ. ໂດຍ. ແຕ່ວ່າຍອດບັກອີ່ຫຍັງ ດອກບັກອຶໄດ້ແຕ່ສາມອັນພີ່ນ້ອງເອີຍ. ໂດຍ. ໃສ່ອັນນີ້ນຳບໍ່? ຜັກອີ່ຕູ່ນຳບໍ່? ໂດຍ ໃສ່. ແກງໜໍ່ໄມ້ໃສ່ຜັກອີ່ຕູ່ນຳເນາະ. ໂດຍ. ແທນຢານາງພີ່ນ້ອງເອີຍເນາະ. ເອີຍ ບໍ່ແມ່ນ ແທນຜັກກະແຍງວ່າໄດ້. ໂດຍ. ເພາະວ່າຜັກກະແຍງບໍ່ມີເດ້ເນາະ. ໂດຍ. ຕ້ອງຈຳເປັນ ກະເປັນຄືຢູ່ຝັ່ງໄທນະ ແບບອັນນັ້ນ ໃສ່ຜັກອີ່ຕູ່ນີ້ ແຕ່ວ່າຢູ່ບ້ານນີ້ບໍ່ຄ່ອຍໄດ້ໃສ່ ໂດຍ ເນາະ ແກງແຕ່ຜັກອີ່ຕູ່. ເອົາ ຢູ່ໄທເຂົາບໍ່ໃສ່ຢານາງບໍ່? ໃສ່ ເອົາ ວ່າພື້ນອັນແກງໃສ່ຜັກອີ່ຕູ່ຫັ້ນນະ. ເນາະ. ໃສ່ເກືອນຳ ເຂົ້າເບືອໄດ້ບັດນີ້. ມາໄວ້ຮຽບຮ້ອຍເນາະ. ໂດຍ. ລໍຖ້າແຕ່ຄົນມາແກງເນາະ. ເຄື່ອງບໍ່ຄົບ ແຕ່ກໍກິນໄດ້ເນາະ. ໂດຍ ໄດ້. ບໍ່ໄດ້ວ່າອັນນັ້ນມາກມາຍ ເອົາແບບວ່າກິນໄດ້ນະ ບໍ່ໄດ້ ໂດຍ ບໍ່ໄດ້ເນັ້ນອັນວ່າເຄື່ອງຫຼາຍປານໃດ. ຂໍໃຫ້ມີຂອງກິນກໍພໍແລ້ວ. ເອົາສ່ຳທີ່ມີເນາະ. ໂດຍ. ນີ້ ແຊບຫຼາຍ ແຊບຫຼາຍ. ເອົາອີກ ເອົາອີກ ຄືເກົ່າ ເອົາອີກ ເອົາອີກ ໄດ້ແລ້ວ. ແຊບຫຼາຍ ແຊບຫຼາຍເນາະ. ໂດຍ ໃສ່ໜ້ອຍແຊບໜ້ອຍ. ບໍ່ ແຕ່ກະຕ່າງໄດ໋ ແປ້ງນົວຫວຽດກັບແປ້ງນົວຂອງໄທນະ ມັນບໍ່ຄືກັນ ບໍ່ນົວສ່ຳຂອງໄທເດ້. ໂດຍ. ເນາະ ຂອງໄທມັນຊິນົວເລິກເນາະ. ໂດຍ. ອັນນີ້ ສົມພໍເຮົາໃສ່ບັກຫຼາຍໆ ກໍຍັງບໍ່ທັນນົວ. ແມ່ນບໍ່? ມັນຕ່າງກັນວ່າຢູ່. ເຫັນແຕ່ເຂົາບອກວ່າໃສ່ຫຼາຍແຊບຫຼາຍ. ບໍ່ ອັນນ່າ ໄດ້ເຄີຍຊື້ມາກິນຈັກເທື່ອເດ້ ລຸ້ນຂອງຫວຽດນີ້. ອ້າຍນະ. ໂດຍ ແຕ່ວ່າຢູ່ອັນແບບເຮືອນແບບນີ້ນະ ເຄີຍໃຊ້ຢູ່ ຄືໄປອັນຕາມຫັ້ນຕາມນີ້ນະ ເພິ່ນຊື້ມາໃຊ້ມາກິນ ເຮົາກໍຈຳເປັນໄດ້ໃຊ້ນຳ ເພາະມັນບໍ່ນົວເດ້. ໂດຍ. ມັນຕ່າງກັນຫຼາຍເນາະ. ໂດຍ. ຕຳເຂົ້າເບືອ ຕຳເຂົ້າເບືອໄປເກືອລູກນົກ ຄຳບູຮານເພິ່ນວ່າ. ໂດຍ. ມື້ນີ້ແມ່ນເຂົ້າຄົວໂດຍຕົງເລີຍ ບໍ່ໄດ້ຜ່າຟືນມື້ນີ້ເນາະ. ໂດຍ. ຟືນຜ່າຮຽບຮ້ອຍແລ້ວ ເຂົ້າໂດຍຕົງເລີຍ. ແຕ່ວ່າສາກມັນເບົາໆເນາະ ມັນບໍ່ໄດ້ນ້ຳໜັກປານໃດ ສາກໄມ້ໄລ່ເນາະ. ບໍ່ເອົາໄມ້ອັນນີ້ເຮັດສາກ ມັນຈັ່ງໜັກ. ມັນບໍ່ງາມ. ງາມບໍ່? ນີ້ໄມ້ອັນນີ້ເດ້ ໄມ້ເພິ່ນຕັດມື້ວານນີ້ ຄັກເດ້ ໄມ້ອັນນີ້ ໄມ້ດູ່ນຳ ໄມ້ດູ່ລາຍ. ຮຽບຮ້ອຍ ຫຼັງ ເຂົ້າຕາບາດນີ້ ໂອ້ຍເນາະ. ເຕັມໆ ເຕັມໆເລີຍ. ມີໝາກມ່ວງນຳ. ລ້າງໜ້າ ລ້າງໜ້າເນາະ. ເຂົ້າຕາເນາະ ພີ່ນ້ອງເອີຍ ຕຳເຂົ້າເບືອຢູ່ດີໆ ແນວນີ້ແຫຼະ ສ່ຽງກັບການເຂົ້າຕາຢູ່ແລ້ວ ເຮົາຕຳໝາກພິກເຂົ້າເບືອນີ້ ມັນເປັນນ້ຳເດ້ ມັນຈຽກໃສ່ຕາເນາະ. ແຊບບໍ່? ແຊບໜ້ອຍໜຶ່ງ. ໜ້ອຍໜຶ່ງບໍ່? ໂດຍ. ໃຫ້ຢູ່ ໝາກພິກບໍ່ໄດ້ໃສ່ຫຼາຍ ຄັນໃສ່ໝາກພິກຫຼາຍນີ້ແຊບແຮງເດ້. ໂດຍ. ເຂົ້າຄົວ ຮ້ອນຊິໄປກ້ານຂຽດຊິມີຢູ່ບໍ່? ໄປກ້ານຂຽດນີ້. ມີ ແຕ່ມີບໍ່ຫຼາຍ. ບໍ່ຫຼາຍເນາະ. ໂດຍ. ພໍບໍ່? ມັນເຂົ້າຕາເລີຍ ບໍ່ຕຳຕໍ່ເລີຍ. ບໍ່ຢາກຕຳແລ້ວ ເພາະວ່າມັນເປັນນ້ຳແລ້ວເດ້. ເນາະ. ໂດຍ. ເຂົ້າຕາບໍ່ຢາກຕຳເລີຍບາດນີ້. ຖືວ່າຢ່າເລີຍເນາະ. ບໍ່ຕຳກໍໄດ້ແລ້ວ. ແຕ່ມັນຄຸຍຢູ່ນຳໝໍ້ເນາະ. ຕຳແບບເປັນເມັດຢູ່ນະນີ້ ບໍ່ຕ້ອງເອົາໝຸ່ນຄັກ ຍັງເປັນເມັດໆຢູ່ເນາະ. ໂດຍ. ໂອ້ ມີບົວອັນໜຶ່ງທີ່ວ່າ ໂດຍ ຢູ່ກັບໄປກັບມາ ບໍ່ແມ່ນບົວຫົດຜັກເດີນີ້ນະ ອັນເປັນບົວຕັກນ້ຳເຮັດຢູ່ເຮັດກິນລາວເນາະ. ແຕ່ກີ້ອັນກໍເປັນບົວຫົດຜັກຄືກັນ ແຕ່ວ່າຕອນນີ້ບໍ່ມີຜັກຫົດແລ້ວ ກໍເລີຍເປັນອັນວ່າຕັກໃສ່ ຫິ້ວໃສ່ ຕັກໃສ່ຂອງຢູ່ຂອງກິນເນາະ. ໂດຍ. ເວລາເຮັດຢູ່ເຮັດກິນນະຕັກບົວ ບົວໂຕນີ້ຈົນເອົາມາຈຸໄຟໂຕນີ້ເນາະ. ໂດຍ. ສະແດງແຕ່ກ່ອນນີ້ຄູ່ກັນເດ້ນີ້ ມັນຮົ່ວແລ້ວເດ້ ແບບມັນດົນມັນກໍເລີຍຮົ່ວ. ກ່ອນຄືຊິແມ່ນຄູ່ກັນ. ໂດຍ. ຂຽດແຫ້ງເບິດແລ້ວບໍ່ມື້ນີ້? ເບິດແລ້ວ. ເບິດມື້ເຊົ້ານີ້ບໍ່? ໂດຍ. ມື້ຄືນນີ້ຍັງ ຄືຍັງຢູ່? ໂດຍ. ໜ້າຈະເບິດມື້ເຊົ້ານີ້ນະ. ໂດຍ. ມື້ເຊົ້າພໍດີເນາະ. ເອົາ ມີແຕ່ລໍ ປາແດກບໍ່ມີ? ບໍ່ມີ. ມັນຊິນົວບາດນີ້? ບໍ່ຄ່ອຍນົວປານໃດ. ຮະ? ບໍ່ມີກໍບໍ່ໃສ່ດີເນາະ. ໂດຍ ບໍ່ມີກໍບໍ່ໃສ່. ກິນແບບຈືດໆ ຈາງໆ ເລີຍນະ. ໂດຍ. ພໍໄດ້ອີ່ມທ້ອງກໍໄດ້ແລ້ວ. ເອົາໃຫ້ອີ່ມທ້ອງພໍເນາະ. ໂດຍ. ບໍ່ໄດ້ເນັ້ນອັນວ່າ ອັນຄວາມແຊບຄວາມນົວປານໃດ. ໂດຍ. ເວົ້າງ່າຍ ກິນຕອນຢາກນະເນາະ. ໂດຍ. ກິນຕອນຢາກແຮງໆ ນີ້ ຮູ້ແຕ່ວ່າແຊບເບິດນະຕອນນັ້ນນະ. ໂດຍ. ກິນອີ່ຫຍັງກໍແຊບນະ ຕອນເຮົາຫິວແຮງໆ ນະ. ແມ່ນ. ຖ້າວ່າເວລາບໍ່ຢາກນີ້ ໂອ້ຍ ກິນຫຍັງກໍບໍ່ແຊບ. ບໍ່ແຊບ ຈືດໆ ຈາງໆ ແຕ່ວ່າອັນນີ້ ຕອນເຮົາຢາກເຂົ້າແຮງ ເຄື່ອງບໍ່ຄົບກໍຢ່າ ແຕ່ວ່າສົດກິນ ສົດກິນໄດ້ຫັ້ນນະ ສາມາດກິນໄດ້ຕະຫຼອດເນາະ. ເພາະວ່າແກງໜໍ່ໄມ້ແຕ່ເກົ່ານີ້ ໂອ້ຍ ເພື່ອຊິເປັນແກງໜໍ່ໄມ້ນີ້ ບາງຄົນກໍໃສ່ກະດູກໝູເນາະ ໃສ່ກະດູກໝູແດ່ ໂດຍ ຊື້ຜັກນັ້ນນີ້ມາໃສ່ແດ່ເນາະ ໃສ່ເກືອ ກໍໃສ່ເຫັດເຂັມແດ່ເນາະ ໃສ່ຫຼາຍຢ່າງ. ໂດຍ. ແຕ່ອັນນີ້ແກງໜໍ່ໄມ້ໂດນໆ ເລີຍເນາະ. ໂດຍ. ນະ ມີແຕ່ເຂົ້າເບືອ ໝາກພິກ ແລ້ວກະ ໂດຍ ຜັກກະແຍງຫຍັງກໍບໍ່ໄດ້ມີນະ. ບໍ່ມີ. ທາງນີ້ນີ້ບໍ່ຄ່ອຍມີຜັກກະແຍງເນາະ. ແຕ່ກີ້ຫັ້ນມີຢູ່ ແຕ່ດຽວນີ້ຫັ້ນຈັກເປັນຫຍັງ ແບບມັນເບິດແລ້ວ ມັນຕາຍເບິດແລ້ວເດ້. ເຮົາກໍເອົາໄປປູກຢູ່ ແຕ່ແບບວ່າປູກບ່ອນດຽວ ແລ້ວບັດນີ້ເຮືອນໝູ່ບໍ່ມີ ແລ້ວເພິ່ນກໍມາຂໍກິນ ກິນຄູ່ມື້ຈັ່ງຊີ້. ຄືເຮົາກໍຄືກັນ ແມ່ນເຮືອນເຮົາບໍ່ມີ ເຮົາກໍໄປຂໍກິນນຳເພິ່ນຄືກັນ ແບບພວກຜັກອີ່ຫຍັງຕ່າງໆ ນີ້ກໍ ມັນກໍເບິດເນາະ. ໂດຍ ມັນກໍເບິດ. ຄັນມີຫຼາຍເຮືອນມັນກໍບໍ່ໄດ້ເບິດຢູ່ ແຕ່ນີ້ມີແຕ່ເຮືອນດຽວ ເພາະວ່າເຮົາປູກໄວ້ເດ້. ເຮົາໄປຂໍມາແຕ່ເຮືອນໝູ່ເຮົາ ເພາະວ່າເຫັນຢູ່ແບບແຖວນຳເພິ່ນນັ້ນຫຼາຍ. ເອົາເນາະ ຮ້ອນແທ້. ແຕ່ກ່ອນສວນຜັກເຈົ້າຢູ່ໃສ ຢູ່ຫັ້ນບໍ່? ແຕ່ກີ້ຫັ້ນ ບ່ອນຫັ້ນ ເຮືອນຫຼັງເກົ່າ. ບ່ອນອັນເປັນຫ້ອງນ້ຳນີ້? ໂດຍ ເປັນເຮືອນຫຼັງເກົ່າ ເຮົາຫາກະມ້າງເດ້. ອັນວ່າລົມພັດຫັ້ນບໍ່? ໂດຍ ແລ້ວກະເຮັດເປັນສວນຜັກ. ແຕ່ກ່ອນນັ້ນຫຼັງເກົ່າຊ່ຳບໍ່ນີ້ ອັນນີ້? ບໍ່ຮອດນະ. ບໍ່ໃຫຍ່ຊ່ຳນີ້ບໍ່? ໄດ້ບໍ່ ຊ່ຳ ຊ່ຳປະມານນີ້? ໂດຍ. ຕອນຊ່ຳນີ້ນີ້ນອນເບິດທຸກຄົນເລີຍບໍ່? ອໍ ລວມເບິດຕອນນັ້ນແປດຄົນເລີຍເນາະ. ເຈົ້າກໍຊິຍັງນ້ອຍກວ່ານີ້ແມ່ນບໍ່? ເພາະວ່າຕອນນັ້ນພໍ່ກໍຍັງທັນໄດ້ເສຍເນາະ. ບໍ່ ພໍ່ເຮົາຍັງບໍ່ທັນເສຍ ເຮົາຢູ່ເຮືອນບ່ອນຫັ້ນ ແລ້ວກໍຍ້າຍຈາກບ່ອນເຮືອນນ້າບ່າວເຮົາ ແລ້ວມາຕັ້ງຢູ່ເຮືອນນ້າບ່າວທາງນ້ອງແມ່ເຮົາ. ອໍ ຍ້າຍຈາກຫັ້ນມານີ້ແຫຼະ ລົມຈັ່ງພັດ. ໂດຍ. ແຕ່ວ່າເຮືອນຫຼັງນີ້ນີ້ແມ່ນພໍ່ບໍ່ໄດ້ຢູ່ແລ້ວເນາະ ຫຼັງນີ້ເນາະ? ໂດຍ ບໍ່ໄດ້ຢູ່ແລ້ວ. ເຮືອນຫຼັງໂຕເກົ່າບ່ອນຫັ້ນກໍບໍ່ໄດ້ຢູ່ແລ້ວ ເພາະວ່າພໍ່ເສຍຕັ້ງແຕ່. ອໍ ເສຍຕັ້ງແຕ່ໂຕຫຼັງເທິງພຸ້ນ. ໂດຍ. ອໍ ຍ້າຍລົງມານີ້ນີ້ແມ່ນເສຍແລ້ວ ຍ້າຍລົງມາ ໂດຍ ໂຕອັນຫຼັງໂຕນີ້ ແລ້ວກໍຈັ່ງຫຼັງນີ້ເນາະ. ໂດຍ. ເສຍຫຼາຍປີແລ້ວເດ້ພີ່ນ້ອງເນາະ. ກະຊິ 7-8 ປີຫັ້ນແຫຼະເນາະ. ບັດນີ້ກໍມີແຕ່ລູກແຕ່ເຕົ້າເນາະ ສູ້ຊີວິດ ຫາເງິນຊື້ເຂົ້າຊື້ນ້ຳເນາະ. ໂດຍ. ກໍຫຼັກໆນີ້ກໍຫາເງິນຊື້ເຂົ້າອັນນັ້ນເນາະ ແຕ່ລະປີເນາະ. ໂດຍ. ໄດ້ສີຈັກເປົາລະ? ຫຶ? ໄດ້ສີຈັກເປົາລະ? ອັນເຈົ້າຊື້ມາຍັງບໍ່ໄດ້ສີບໍ່? ບໍ່ຮູ້ຄືກັນ ແມ່ແບບແມ່ເປັນຄົນຈັດເບິດ. ແຕ່ວ່າພວກສີເຂົ້າສີນ້ຳແມ່ນະເນາະ. ໂດຍ. ເຮົາມີໜ້າທີ່ໄປຫາ ໂດຍ ເຮັດວຽກ ຮັບຈ້າງເອົາເງິນເນາະ. ໂດຍ. ເລື່ອງອັນນັ້ນໃນຄອບຄົວ ກ່ຽວກັບເຂົ້າກັບນ້ຳນີ້ແມ່ເປັນຄົນຊື້ເນາະ. ໂດຍ. ມັນເບິດກໍແມ່ໄປສີເນາະ. ໂດຍ. ອັນນີ້ຕື່ນມາມີແຕ່ໄປວຽກຢ່າງດຽວເນາະ. ເພາະວ່າເຂົ້າອັນນີ້ແບບບາງມື້ແມ່ເຮົາແບບຍົກບໍ່ໄຫວ ກະບາງເທື່ອກະເອີ້ນນ້ອງເຮົາ ຄັນເຮົາຢູ່ເຮືອນກະເອີ້ນເຮົາ ເຮົາກະບໍ່ຄ່ອຍຮູ້ແດ່. ເພາະວ່າແມ່ເຮົາຍໍເຂົ້າບໍ່ໄຫວດອກ. ໂດຍ. ຂ້ອຍກະຄືກັນ ແຕ່ວ່າຍໍຈົງນຳແມ່. ຊ່ອຍຈັບນຳແມ່. ໂດຍ. ຢ້ານໝາກເຜັດຊິຈາງ ໄປຕຳໃສ່ໝາກເຜັດອີກ. ໃສ່ໝາກເຜັດຈາງ. ໂດຍ. ໂອ້ຍ ແຕ່ເກົ່າຄືມີແຕ່ຈາງເກືອ? ຮະ? ຮະ? ແຕ່ເກົ່າຄືມີແຕ່ຈາງເກືອ? ຢູ່ພີ້ເພິ່ນເອີ້ນຈາງໝາກເຜັດບໍ່? ບໍ່ຮູ້ເອີ້ນ. ໂອ້ຍເນາະ. ໂດຍ. ຢ້ານມັນບໍ່ເຜັດຊີ້ນະເນາະ. ຢ້ານມັນບໍ່ເຜັດ ເລີຍໃສ່ໝາກເຜັດຕື່ມ. ໃສ່ເຜັດຕື່ມເນາະ. ໂດຍ. ນີ້ໝາກເຜັດລາວກໍໄດ້ ໃສ່ເບິດໂລດນະນີ້ເນາະ. ສ່ວນຫຼາຍຄົນທາງນີ້ຢາກກິນເຜັດຢູ່ເດ້. ແຕ່ຂ້ອຍແບບບໍ່ມັກກິນເຜັດຫຼາຍ. ຖ້າເປັນກິນຕຳຈັ່ງຊີ້ກໍຫຼາຍຢູ່ ແຕ່ຖ້າວ່າກິນແບບໃສ່ກັບຂອງກິນຈັ່ງຊີ້ຫັ້ນ ແຖມມັນບໍ່ແມ່ນຂອງຄາວເດ້ ເຮົາກໍເລີຍແບບວ່າບໍ່ຢາກກິນເຜັດຫຼາຍ. ແຕ່ວ່າຂອງຄາວນີ້ຊິໃສ່ຫຼາຍເນາະ. ໂດຍ. ໃສ ຄືບໍ່ເຫັນ ສາມໝາກ ໂອ້ຍ ຕຳໃສ່ກໍໄດ້ເນາະ. ໂດຍ. ມັນກໍຊິຈາງໝາກເຜັດອີກເດ້ນີ້. ໃສ່ເກືອນຳ. ໂດຍ ເພາະວ່າຢ້ານມັນກະເດັນໃສ່ຕາ. ໝາກເຜັດມັນແຫ້ງເດ້ເນາະ. ໂດຍ. ມັນຊິຫຍາບ. ໝາກພິກເຂົ້າຕານີ້ ຄັນມັນເຂົ້າຫຼາຍໆນີ້ ເຮົາເອົາເກືອມາແຈະກິນ ມັນຊິມື່ນຕາຂຶ້ນໄດ້. ເຄີຍບໍ່? ມີແຕ່ແບບເອົານ້ຳກິນຊີ້. ເຮົາແຈະເກືອ ແຈະເກືອນີ້ມັນຊິເຊົາແສບໄວ. ແມ່ນບໍ່? ຫາກໍຮູ້ໄດ້. ຈື່ເດີບັດນີ້ເດີ. ໂດຍ. ຄຳວ່າໝາກພິກເຂົ້າຕາຫຼາຍໆນີ້ ເຮົາແຈະເກືອເລີຍ. ແຈະເກືອ ເຮົາຊິເອົານ້ຳ ກິນນ້ຳ. ຮະ ແຈະເກືອກ່ອນ ແຈະເກືອແລ້ວເຮົາຊິມື່ນຕາໄດ້. ໂດຍ. ເອົາເກືອໃສ່ໃນປາກ. ມາແຈະກິນນີ້ແຫຼະ. ໂດຍ. ບໍ່ຮູ້ວ່າມັນແກ້ກັນແນວໃດນະ ເຮົາກໍບໍ່ຮູ້ຄືກັນເນາະ ແຕ່ວ່າເວລາເຮົາແຈະແລ້ວເຮົາມື່ນຕາໄດ້ໂລດນະ ມັນກໍຊິຄ່ອຍມື່ນຂຶ້ນໄດ້. ໂດຍ. ຈາກທີ່ວ່າມັນແສບແຮງໆ ມື່ນຂຶ້ນບໍ່ໄດ້ຫັ້ນນະ ເນາະ ມື່ນຂຶ້ນບໍ່ໄດ້ອະ ແຕ່ວ່າເຮົາແຈະເກືອແລ້ວມັນຊິມື່ນຂຶ້ນໄດ້ງ່າຍຫັ້ນນະ. ໂດຍ. ເນາະ ເຮົາກໍບໍ່ຮູ້ວ່າມັນກ່ຽວກັນບໍ່ ແຕ່ມັນກໍ ຕາມຄວາມເຊື່ອ. ກໍລອງເບິ່ງເນາະ. ບາງເທື່ອກໍເຫັນຜົນຢູ່ອີ່ຫຼີ. ລືມບອກມື້ກີ້ນີ້ເນາະ ຕອນອັນນັ້ນ ອັນມັນເຂົ້າຕານະ ແຕ່ວ່າອັນນີ້ຄືມັນເຕັ້ນແຕ່ບໍ່ແຮງປານໃດ. ໂດຍ. ປະເພດມັນມີແຕ່ໝາກພິກຫັ້ນນະ. ໂດຍ. ມັນມີແຕ່ໝາກພິກເລີຍ ນ້ຳໝາກພິກໂດຍສະເພາະນະ ແບບມັນບໍ່ໄດ້ປົນຫຍັງຫັ້ນນະ. ໂດຍ. ມັນຊິແສບແຮງ. ວັນນີ້ມາພົບກັບເມນູເດັດກັບແກງໜໍ່ໄມ້ ເມື່ອວານເປັນແກງຂຽດ ວັນນີ້ເປັນ ໂດຍ ແກງໜໍ່ໄມ້ເນາະ. ແຕ່ວ່າ ວ່າອະໄລ ໝາກເຜັດຈາງ. ໃສ່ຫຼາຍບໍ່? ໃສ່ເລີຍ ຢ້ານເຜັດແດ່. ມັນບໍ່ມີປາແດກນີ້ ມັນຊິບໍ່ຄ່ອຍນົວປານໃດແຫຼະ. ແມ່ນ ມັນຊິເສຍໂຕນີ້ແຫຼະເນາະ. ທຳມະດາ. ມັນຫຼັກໆ ມັນຕ້ອງມີປາແດກເດ້ ແກງໜໍ່ໄມ້. ໂດຍ ຄຳຢູ່ບ້ານນີ້ ຖ້າວ່າຂາດປາແດກປັບ ນີ້ແມ່ນບໍ່ແກງແລ້ວນະ. ບໍ່ມີປາແດກຢານາງນີ້ແມ່ນເພິ່ນບໍ່ຢາກແກງເລີຍ. ໂດຍ ແຕ່ນີ້ຄັນບໍ່ກິນແກງໜໍ່ໄມ້ກໍບໍ່ມີຂອງກິນແລ້ວ. ເພາະວ່າມີແຕ່ອັນດຽວນີ້. ໂດຍ ບໍ່ມີຫຍັງເລີຍເນາະ. ໂດຍ ນັ້ນແຫຼະເນາະ ແຕ່ລະມື້ກະ ໂດຍ ຈັກຊິຫາຫຍັງພີ່ນ້ອງເອີຍ. ອີກຢ່າງເຮົາກໍຢູ່ຫຼາຍຄົນແດ່ເນາະ. ໂດຍ ຂອງກິນມັນກະແປັບດຽວເນາະ ມີແນວກິນກໍໄດ້. ເບິດຄາວດຽວ ມັນບໍ່ຄືຢູ່ໜ້ອຍຄົນເນາະ. ໂດຍ ຖ້າມັນເບິດມັນກະຈັກຄົນວະ ເຈັດຄົນເນາະ. ໂດຍ ເຈັດຄົນ. ເຈັດຄົນ ແຕ່ວ່າທາງນ້າບ່າວໄປແລ້ວເດ້ ເຮົາກະເອົາໃຫ້ຫຼານບໍ່ນ້ອງກິນນຳ ແລ້ວກະຍ່າເຮົານຳ. ເວົ້າງ່າຍແບ່ງກັນເບິດເລີຍເນາະ. ໂດຍ ໄດ້ຫຍັງມາຄືມີຫຍັງກໍແມ່ນ ປັນກັນກິນ. ປັນກັນກິນເບິດເລີຍ. ໂດຍ ຄືວ່າບໍ່ໄດ້ວ່າກິນຜູ້ດຽວພີ່ນ້ອງເນາະ. ໂດຍ ມັນກໍເລີຍຂອງຢູ່ຂອງກິນເຮົາມັນກໍບໍ່ພຽງພໍເນາະ ເຮົາປັນກັນເດ້. ໂດຍ ມີຫຍັງກໍປັນກັນກິນ ມີຫຍັງກໍປັນກັນກິນເນາະ. ເອົາລະພີ່ນ້ອງເອີຍ 6 ໂມງແລ້ວນີ້ເນາະ. ໂດຍ ມີແຕ່ຊິຕ່າວໆແລ້ວບາດນີ້ເດີ. ພຸ້ນແຫຼະ ອີກ ມາຮອບນີ້ເນາະ ເລື່ອງດິນເລື່ອງດອນ ຈັ່ງຊິໄດ້ຊື້. ໂດຍ ເນາະ ເພາະວ່າມາຍັງບໍ່ຄົບກັນເບິດເດ້ເນາະ ລໍມາຄົບກັນເບິດກ່ອນ. ໂດຍ ເນາະ ມາຄົບກັນເບິດແລ້ວຈັ່ງຊື້. ໂດຍ ກະມາງວດນີ້ໜ້າຈະຄົບຢູ່ດອກເນາະ. ໂດຍ ໜ້າຈະຄົບກັນພໍດີ ເພາະວ່າເມືອຈັກສາມມື້ພີ່ນ້ອງເນາະ. ໂດຍ ເມືອຮອບນີ້ກະກັບມາກະແມ່ນດຳເນີນການຊື້ເລີຍ ເພາະວ່າເງິນ ໂດຍ ເງິນຢູ່ນຳບ່າວຈັນ ບ່າວບຸນເດ້ເນາະ ທີ່ມີຕອນນີ້ເນາະ. ແລ້ວກະບ່າວລີເນາະ ບ່າວລີລາວມາມື້ນີ້ເນາະ ແຕ່ບໍ່ຮູ້ວ່າລາວຊິຢູ່ຈັກມື້ເນາະ. ໃຜ? ບ່າວລີ. ລາວຊິເມືອອີກບໍ່? ກະລາວຊິມາມື້ນີ້ ຕາມທີ່ລາວວ່າມາຈັກສອງຄືນ ປະມານສອງສາມຄືນນີ້ລາວວ່າ. ໂດຍ ແຕ່ບໍ່ຮູ້ວ່າຊິທັນກັນບໍ່. ໂດຍ ເນາະ. ຈັ່ງໃດກໍດຽວຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເນາະ. ໂດຍ ທັນບໍ່ທັນກະເບິ່ງນຳກັນເນາະ. ຕອນນີ້ກະເອົາເມືອພຸ້ນເບິດທຸກຄົນເດ້ພີ່ນ້ອງ ແລະ ມາຄົບກັນເບິດເນາະ ທຸກຄົນຈັ່ງນັດກັນ ຈັ່ງຫາມື້ຫາວັນນັດໝາຍເນາະ. ຊື້ແທກວັດພີ່ນ້ອງເອີຍ ຄັກແນ່. ປ້າ ເຂົາຖ່າຍເຮືອນຄືແພງເລີຍ. ຮະ? ບ່ອນເຂົາດຸດນະ. ຢູ່ໃສ? ນີ້ບ່ອນນີ້ນີ້ ໜ້ອຍດຽວຕັ້ງ 2 ລ້ານພຸ້ນນະ. ອັນນ້ອຍໆນີ້ ມັນແພງເດ ມັນແພງເນື່ອງຈາກທີ່ວ່ານ້ຳມັນ. ໂດຍ ນ້ຳມັນແພງເນາະ ມັນກໍເລີຍເຮັດໃຫ້ທຸກຢ່າງແພງຂຶ້ນເບິດດຽວນີ້. ໂດຍ ບໍ່ມີຫຍັງວ່າຊິບໍ່ແພງດຽວນີ້ເນາະ. ສິນຄ້າຂອງຢູ່ຂອງກິນຈົນບໍ່ກ້າຮອດຊື້ອີ່ຫຍັງກໍໄດ້. ໂດຍ ເນາະ ກິນເຂົ້າຄາບໜຶ່ງກໍເບິດເປັນແສນ ບັດຫາເງິນມື້ໜຶ່ງຍັງບໍ່ໄດ້ຮອດ 2 ແສນນະ. ໂດຍ ເນາະ. ໂດຍ ຄ່ານ້ຳມູກນ້ຳມັນແດ່ເນາະ. ອີ່ຫຼີໄດ໋ເນາະ. ແມ່ນ ມື້ໜຶ່ງ 2 ແສນຍາກເດ້ພີ່ນ້ອງ ອັນນີ້. ໂດຍ ສຳລັບບ່າວບຸນດຽວນີ້ຫາຍາກຂະໜາດເລີຍ. ກັນ ແຕ່ກ່ອນນີ້ພໍໄດ້ຢູ່ ດຽວນີ້ຖືວ່າຍາກພີ່ນ້ອງເອີຍເນາະ. ເອົາ ໃສ່ຍອດໝາກອຶນີ້ແມ່ນປົງເລີຍບັດນີ້ເນາະ. ໂດຍ ແກງໜໍ່ໄມ້ຍາມແລງ. ປົກກະຕິເພິ່ນແກງກິນຕອນທ່ຽງໆ ຫຼາຍໆຄົນຈັ່ງແຊບ. ແຕ່ຂ້ອຍນີ້ຊິ ຕອນແລງນີ້ຊິໄດ້ແກງໜໍ່ໄມ້ໂລດ. ພຸ້ນແຫຼະ ໃຫ້ມັນເຂົ້າທີ່ເຂົ້າທາງພຸ້ນແຫຼະ ຈັ່ງອີ່ຫຍັງກໍຈັ່ງຊິໄດ້ ຖ້າມີງົບເຂົ້າມາເລື້ອຍໆ ກໍຊິໃຫ້ນ້ອງເພິ່ນລາພັກພີ່ນ້ອງເນາະ. ໂດຍ ເພາະວ່າເຮົາມາຊິໄດ້ພໍ້ນ້ອງເພິ່ນແດ່ເນາະ. ໂດຍ ອັນນີ້ມາແຕ່ຊ່ວງຄ່ຳໆ ຊ່ວງທ່ຽງອັນນີ້ແບບເອື້ອຍເຂົາໃຫ້ເມືອແລ້ວ. ທ່ຽງນີ້ໄດ້ບໍ່? ໄດ້ແລ້ວ ເພາະວ່າເຮົາຂໍນຳເພິ່ນແລ້ວເດ້. ຂ້ອຍຖາມແບບ ຖ້າຊ່ວງທ່ຽງນີ້ແບບ ຖ້າມີຄົນຊິມາຖ່າຍຄລິບນຳຈັ່ງຊີ້ ນ້ອງຂໍເມືອເດີ. ເພິ່ນກໍບອກວ່າໄດ້. ໄດ້ເນາະ. ໂດຍ ວ່າທ່ຽງນີ້ຈັ່ງໃດກໍເປັນເວລາພັກເນາະ. ໂດຍ ແຕ່ວ່າຂ້ອຍບໍ່ໄດ້ພັກ. ມີແຕ່ຂາຍຢ່າງດຽວ. ຂາຍຢ່າງດຽວ ນັ່ງກິນເຂົ້າແລ້ວກໍຂາຍເຄື່ອງເລີຍ. ມີຄົນມາກໍຂາຍເຄື່ອງກ່ອນ. ໂດຍ ໃຜ ໃກ້ແລ້ວບໍ່? ໂທ ວດອົວແລ້ວພີ່ນ້ອງເອີຍ. ຄືແລ້ວບາດນີ້ເນາະ. ໂດຍ. ຄື ແຕ່ວ່າເສຍຢ່າງແຕ່ບໍ່ມີປາແດກໃສ່ນີ້ແຫຼະ. ໂດຍ. ພີ່ນ້ອງ ຄັນໃສ່ປາແດກໄປມັນຊິນົວຈ້ອຍແລ້ວເດ້ເນາະ. ໂດຍ. ຖ້າບໍ່ມີປາແດກນີ້ມັນຊິບໍ່ຢາກນົວ. ມີແຕ່ເພີ່ມແປ້ງນົວຫຼາຍໆ ໃສ່ຫຼາຍແຊບຫຼາຍເນາະ. ຕົວນີ້ແຫຼະ ຂາວ. ເຜັດຫຼາຍ. ເຜັດບໍ່ບາດນີ້? ໂດຍ. ບໍ່ໄດ້ຈາງ ບໍ່ໄດ້ຈາງເນາະ ຈາງເກືອ. ຂະໜາດໃສ່ໜ້ອຍດຽວໄດ້ໝາກເຜັດນີ້ ເຫັນບໍ່? ຄືເຜັດຫຼາຍແທ້. ໂດຍ ໂດຍ. ອັນນີ້ຄືຂົນເກືອໃສ່ນີ້ກໍຍ້ອນມັນບໍ່ມີປາແດກເດ້. ໂດຍ. ມັນບໍ່ມີປາແດກຕັດເນາະ ກໍເລີຍຂົນແຕ່ເກືອໃສ່. ແປ້ງນົວນີ້ກໍໃສ່ແລ້ວສອງບ່ວງເນາະ. ບໍ່ນ້ອຍໜ້າເກືອ. ໂອ້ ຄ່ຳມືດແລ້ວເນາະ. ໂດຍ. ມີແຕ່ບ່າວບຸນຊິເດີນທາງກ່ອນເດີມື້ນີ້ເດີ. ໂດຍ. ບໍ່ຢູ່ກິນເຂົ້າກ່ອນບໍ່? ບໍ່ເປັນຫຍັງເນາະ. ກິນ ມັນແຊບໂພດ. ໂດຍ ແຊບ ແຊບ ກິນແບບນີ້ກໍແຊບຢູ່ເນາະ. ໂດຍ. ໂດຍ ເອົາ ຈັ່ງໃດກໍພໍ້ກັນໃໝ່. ໂດຍ. ເນາະ ຂໍໃຫ້ອ້າຍເດີນທາງປອດໄພເດີ. ໂດຍ. ຂໍໃຫ້ອ້າຍລ່ຳໆລວຍໆ ໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ສຸຂະພາບແຂງແຮງ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ສາທຸ ຄືກັນເນາະ ພໍ້ກັນໃໝ່ເດີ. ໂດຍ. ເນາະ ມື້ນີ້ຂໍລາກ່ອນເນາະ. ໂດຍ. ມັນຊິຄ່ຳ 200 ປາຍກິໂລໄດ້ຈາກນີ້ພີ່ນ້ອງເອີຍ. ອ້າຍຊິເມືອນີ້ໄດ໋. ສອງ ໄດ້ເມືອບໍ່? ຮະ? ເມືອມື້ນີ້ລະ. ເມືອມື້ນີ້ເລີຍ. ມື້ນີ້ອ້າຍຊິເມືອບໍ່? ແມ່ນ. ອໍ ຂໍໃຫ້ອ້າຍເດີນທາງປອດໄພເດີ. ໂດຍ ໂດຍເນາະ. ໂດຍ ເມືອມື້ນີ້ເລີຍ ເດີນທາງມື້ນີ້ເລີຍເນາະ. ຄິດວ່າອ້າຍຊິເມືອມື້ອື່ນ. ບໍ່ເນາະ. ໂດຍ. ອັນນີ້ມັນຫຍັງ ມາຈົກເສຍຫຍັງນີ້ນະ? ຈົກຫຍ້າ. ເສຍຫຍ້າບໍ່? ໂດຍ. ຊິບໍ່? ໂດຍ ໂດຍ ໂດຍ. ອັນນີ້ເສຍຫຍ້າມັນເດ້ເນາະ. ແບບນີ້ພີ່ນ້ອງ ອັນເສຍຫຍ້າເພິ່ນເນາະ ບໍ່ໄດ້ຄ່ອຍເຫັນເດ້ນີ້ ຍາກເດ້ນີ້. ມາແຕ່ຫວຽດບໍ່? ຢູ່ເມືອງລາວບໍ່ມີບໍ່? ເອົາ ພີ່ນ້ອງເນາະ ໄປຊະເນາະ ຈັ່ງໃດກະລຳລາກ່ອນເນາະ ມີແຕ່ວ່າມາພຸ້ນແຫຼະ ຈັ່ງດຳເນີນການເລື່ອງດິນເລື່ອງດອນພີ່ນ້ອງເອີຍເນາະ. ມື້ນີ້ກະເດີນທາງຕ່າວໆກ່ອນເດີພີ່ນ້ອງເອີຍ ເຮືອນຊານບ້ານຊ່ອງເຮົາກະພຸ້ນແຫຼະ ຫຼັງຈາກແລ້ວເລື່ອງດິນເລື່ອງດອນເຮົາຈັ່ງວ່າກັນເນາະ. ຊິມີຫຍັງມາເພີ່ມບໍ່ພີ່ນ້ອງເອີຍເນາະ ກະຢາກໃຫ້ນ້ອງເພິ່ນມີຫັ້ນແຫຼະພີ່ນ້ອງເອີຍເນາະ. ຕອນນີ້ເຮົາກະຖືວ່າລວບລວມເລື່ອງຊື້ດິນຊື້ດອນໄດ້ສຳເລັດແລ້ວເນາະ. ໄປ ຈັ່ງໃດກໍລຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງເນາະ ສະບາຍດີ ຄ່ຳລະ.